ສະບາຍດີ, ມື້ນີ້ມາພົບກັບຫ້ອງມົນຕາ. ມື້ນີ້ຈະມາເວົ້າເລື່ອງຕຳນານຂອງຫອກ, ເຄື່ອງລາງນຳໂຊກ. ຫອກໝາຍເຖິງຕີສູນ ຫຼື ສິ່ງທີ່ເປັນຕົວແທນຂອງສາມໂລກ, ສະຫວັນ, ມະນຸດ ແລະ ບາດານ. ແລະ ບາງຕຳນານໄດ້ກ່າວໄວ້ວ່າ ຫອກແມ່ນອາວຸດຄູ່ກາຍຂອງພະສີວະ. ໃນຄວາມເຊື່ອກ່ຽວກັບຫອກ, ຫອກນີ້ຈະບັນດານໃຫ້ຄວາມໝັ້ນຄົງ, ຄວາມໂດດເດັ່ນທາງດ້ານຊື່ສຽງ, ແຖມຍັງມີເງິນທອງໃຊ້ຈ່າຍຢູ່ຕະຫຼອດເວລາ. ດັ່ງນັ້ນ, ເມື່ອໃດທີ່ເຮົາຮູ້ສຶກມີບັນຫາ, ຊີວິດຂາດຕິດ, ການເງິນຫຍຸ້ງເຫຍິງ, ການບູຊາພະສີວະປາງຖືຫອກ ກໍເປັນສິ່ງໜຶ່ງທີ່ຊ່ວຍບັນເທົາຄວາມທຸກເຫຼົ່ານັ້ນໃຫ້ຄ່ອຍໆຈາງໄປ. ສຳລັບຜູ້ໃດທີ່ຕ້ອງການຖືກຫວຍ, ລວຍເບີ, ຖືກເລກແບບຟຸກໆ, ການບູຊາພະສີວະປາງຖືຫອກ ກໍເປັນສິ່ງທີ່ສາມາດເຮັດໃຫ້ທ່ານປະສົບຜົນສຳເລັດໃນສິ່ງທີ່ທ່ານມຸ່ງມາດປາດຖະໜາໄດ້.